ສະບາຍດີພີ່ນ້ອງ, ຝົນຕົກແລ້ວເດີ. ຫຼັງຈາກທີ່ລໍມາຫຼາຍມື້ ລໍມາຫຼາຍມື້ຫຼາຍວັນພີ່ນ້ອງເອີຍ, ມື້ນີ້ຝົນກະໜ່ຳເລີຍບາດ. ຝົນລົງແລ້ວ ຝົນລົງແລ້ວ. ຝົນມາກັບລົມພີ່ນ້ອງເອີຍ. ຝົນກໍແຮງ ລົມກໍແຮງ ເອົ້າ. ຍັງໜ້ອຍດຽວໜຶ່ງເນາະ ກໍເບິດແລ້ວ ຝົນກໍໄດ້ ດຽວມັນກໍຈາງໄປແລ້ວ. ຕົກພໍວັນນັ້ນລະ ມັນບໍ່ໄດ້ຕົກແຮງ ຕົກພໍປ່ອຍໆ ຊິພໍຊຸ່ມຍ້ອນຫຼືບໍ່ ຫຼືໃດໆ. ເດັກໆກໍຊິຍັງເມືອບໍ່ໄດ້. ເອີຍ ເອີຍ ຫາໜ້ອຍ ບໍ່ນອນບໍ່ເອີຍ? ຫຶ? ບໍ່ນອນບໍ່? ບໍ່ນອນບໍ່? ຝົນຕົກ ຝົນຕົກ. ສະບາຍດີປ້າລຸງ ຂ້າບໍ່ຢູ່ທີ່ ເບິດແລ້ວພີ່ນ້ອງເອີຍ ມັນຜ່ານໄປແລ້ວ ນີ້ນະ ເທົ່ານີ້ແຫຼະ. ສະບາຍດີ ສະບາຍດີ. ດຽວຊິພາເລາະລົງເບິ່ງໄຮ່ນາຝົນເຊົາພີ່ນ້ອງເອີຍ. ແຕ່ຝົນເຊົາຊິພາລົງເບິ່ງໄຮ່ນາ. ຕອນນີ້ກໍນ້ຳຫົ່ງຢູ່ ນ້ຳໄຫຼຢູ່ ໄຫຼໜ້ອຍໜຶ່ງ. ກ້າເຮົາຊິໂຮມເບິດ ບໍ່ຈັກຕົກວານນີ້. ຫຼັງຈາກຝົນຕົກແລ້ວພີ່ນ້ອງເອີຍ ແລ້ວກໍຍັງບໍ່ແລ້ວຢູ່ ຍັງຕົກຢູ່ພີ່ນ້ອງເອີຍ ຍັງລິນມາຢູ່. ດຽວໄປເລາະເບິ່ງຕາກ້າກ່ອນບາດນີ້. ເປັດນ້ອຍຊິເຮັດໄວ້ນີ້ບໍ່? ເຮັດເຮືອນມັນໄວ້ນີ້ ຕາໜ່າງອ້ອມ ຂັງເປັດນ້ອຍໄວ້. ຝົນຕົກພີ່ນ້ອງເອີຍ ຕົກກໍບໍ່ໄດ້ແຮງບໍ່ໄດ້ຫຍັງດອກ ພໍແຕ່ປຽກທັງເທິງ ແຕ່ໄຄກໍບໍ່ຕົກຢູ່ ພໍໃຫ້ເຂົ້າອັນນາຫວ່ານນະ ມີອັນຊື່ນຂຶ້ນມາຈັກໜ້ອຍ ຮອດບໍ່ຫົງນ້ຳນະພີ່ນ້ອງເອີຍ ເບິ່ງນະວະ ຕາກ້າຮອດບໍ່ຫົງ ແຕ່ວ່າກ້າເຮົາກໍງາມຢູ່ໃດ໋. ຖືວ່າກີບນີ້ໄດ້ ຖືວ່າໂອເຄເລີຍ ແຕ່ວ່າຖ້າທີ່ແກ່ໆນີ້ ຊິເອົາລົງນານ້ຳກໍໄດ້. ດຽວໄປເບິ່ງກ້າໂຕຫວ່ານໃໝ່ ຈັກວ່າໂຮມບໍ່ຈັກ ດຽວໄປເບິ່ງນຳກັນພີ່ນ້ອງເອີຍ. ວິຖີຊີວິດບ້ານນອກບ້ານນາເຮົາ ໄປເບິ່ງນຳກັນ ໂຮມບໍ່ ຫຼືຈັ່ງໃດ. ໂອ້ ບໍ່ໄດ້ເອົາອັນນັ້ນມາປູກໃສ່ເນາະ ໝາກຖົ່ວ ຈັກວ່າໄດ້ເລື່ອງບໍ່ຈັກ ປູກໃສ່ຄັນນານີ້ ພໍໄດ້ກິນຍອດຈັກ. ນີ້ໂຮມເປັນຈຸດເປັນຈຸດ ຕອນນີ້ເພິ່ນບໍ່ມີ. ເບິ່ງກ້າເຮົາກ່ອນ ຂາວໆນະຄືຝົນແຫຼະພີ່ນ້ອງເອີຍ. ໂຮມບໍ່ນໍ ໂຮມບໍ່ ຫຼືຈັ່ງໃດ? ລອດຢູ່ພີ່ນ້ອງເອີຍ ແຖວນີ້ ເພາະວ່າຫວ່ານຈົມແດ່ ຝົນກໍບໍ່ໄດ້ເມັດໃຫຍ່ປານໃດ. ຍັງຊິຕົກອີກບໍ່ ຫຼືຈັ່ງໃດ? ຖືວ່າເປັນອັນໃດແຫຼະ ຕານີ້ເຮົາຫວ່ານເອງ ຕານີ້ຫວ່ານເອງກັບມືເລີຍ ຫວ່ານຜູ້ດຽວພ້ອມອີກ. ຫວ່ານເອງ ຫວ່ານຜູ້ດຽວ. ຟ້າຄືດັງຫຶມໆແທ້. ມັນແຕກງອກແລ້ວເດ້ ໂຮມກໍໂຮມບໍ່ຫຼາຍດອກ ມັນແຕກງອກແລ້ວ. ລໍມາຢູ່ 10 ກວ່າວັນພີ່ນ້ອງເອີຍ ຝົນຈັ່ງໄດ້ຕົກນີ້ນະ 10 ກວ່າວັນເຕັມໆເລີຍເດ້ ເປັ່ງນ້ຳຖ້າເທົ່າໃດມື້ ປ່ອຍໂຊລາເຊວລົງເທົ່າໃດມື້ ໄດ້ຢູ່ 5 ໄຮ່. ໄປເດ້ຢູ່ລຸ່ມບໍ່ ຖຽງນາ ຖຽງນາແມ່ນ້ອງນາຊາ ເດັກນ້ອຍກໍໄດ້ຜ້າຫົ່ມລະພື້ນລົງແຫຼະ ເອົາຫຸບຜ້າຫົ່ມເພິ່ນລົງແລ້ວຄູ່ມື້ນີ້ ເພິ່ນຄືຊິບໍ່ມານອນນຳແລ້ວແຫຼະ ຖືວ່າໄປນອນຢູ່ພຸ້ນເລີຍແລ້ວ ເອົາຜ້າຫົ່ມລົງເບິດແລ້ວ. ກໍຕາມເຂົາ ເຂົາໃຫຍ່ເຂົາເລືອກເອງເຂົາດອກເນາະພີ່ນ້ອງ. ຫຸບຜ້າຫົ່ມລົງໄປແລ້ວ. ຂຸດຫຍັງ? ບໍ່ເດ້ ບໍ່ ເພິ່ນແຫຼະຈັ່ງເປັງ ມັນກໍໄດ້ຢາມັນ. ເປັງເທົ່າໃດມື້ ພຸ້ນ ຢູ່ພຸ້ນເນາະ. ນ້ຳມື້ນີ້ບໍ່ນີ້ນະ? ນ້ຳເປັງມື້ນີ້ແຫຼະພີ່ນ້ອງເອີຍ ຈົນອັນນັ້ນ ຈົນຫົງໃຫ້ນີ້. ບໍ່ໄດ້ຖືສຽມມາເປັງຕົ້ນ ເປັງລົງອີກ. ເຂົ້າທັງລຸ່ມກໍມັນບໍ່ຖືກນ້ຳ ໃຫ້ວ່າຮອດບໍ່ຂຽວບໍ່ຫຍັງ ທີ່ຈິງຫວ່ານພ້ອມກັນເບິດນີ້. ໂຕທີ່ຖືກນ້ຳ ເຫັນບໍ່ ສີສັນມັນຊິຕ່າງກັນ ຂຽວຂຶ້ນມາເບິດລະ ຕ່າງກັນຫຼາຍ. ພຸ້ນລະ ຖຽງນານ້ອງເນີຍ ໄດ້ຊູມໃຫ້ເບິ່ງພີ່ນ້ອງ ການເປັນຢູ່ຂອງເຂົາ. ມີຄົນຢູ່ບໍ່ລະ? ບໍ່ມີໃຜຊ້ຳ. ເດັກນ້ອຍເຂົາກໍຂຶ້ນຖຽງລະ. ລົງໄປຫວ່າງໃດນີ້? ສຽງແຊວໆຢູ່. ສອງຄົນນັ້ນກໍນອນຫ້ອງຍາຍເພິ່ນນັ້ນແຫຼະ ເພາະວ່າຍາຍເພິ່ນບໍ່ໄດ້ມາແຕ່ເຫິງແລ້ວ. ນາໄຮ່ໃຫຍ່ກໍຍັງໃກ້ບໍ່ໄດ້ເລີຍພີ່ນ້ອງ ຕົກມາແຮງໆຢູ່ຈັກເທື່ອກໍພໍໄດ້ໄຖຫຸດກໍຍັງດີ. ອັນນີ້ໃກ້ບໍ່ໄດ້ເລີຍ. ກໍຊຸມມາໃນລະດັບໜຶ່ງ. ວ່າຍັງມືດ ຄືຊິຍັງຊິຕົກຢູ່ບໍ່ ຫຼືແນວໃດ ແບບຂາວໆ. ໄຮ່ນີ້ຄືໄຮ່ທີ່ຖືກນ້ຳກ່ອນໝູ່. ຖືກນ້ຳກ່ອນໝູ່ ນີ້ກໍຖືກໄຮ່ທີສອງ ແຕ່ວ່າມັນກະບໍ່ໄດ້ທົ່ວດອກເຂົ້າກໍພີ່ນ້ອງເອີຍ ບ່ອນຫ່າງກໍຫ່າງໄປນະ ຫ່າງກໍຫ່າງ ບ່ອນຖີ່ກໍຖີ່ ຕາມມັນນັ້ນແຫຼະ. ຂອງເຮົາຫວ່ານແລ້ວ ເຮົາກໍແລ້ວແຕ່ມັນຊິຂາດຊິແກ່ໄປທາງໃດແຫຼະ. ບ່ອນມີກໍມີ ບໍ່ມີແລ້ວກໍບໍ່ມີ. ຂອບຄຸນຫຼາຍໆເດີພີ່ນ້ອງທີ່ເຂົ້າມາຮັບຊົມເນາະ ຂອບຄຸນເບິດສູ່ຄູ່ສູ່ຄົນ. ຝົນຕົກສ່ຳນີ້ກໍດີໃຈແຫຼະ ຕົກຄ່ອຍໆກໍໄດ້ ໄຄກວ່າບໍ່ຕົກ.